ມີແຕ່ຝັນເຫັນແຕ່ພະຍານາກ. ຕອນຢູ່ໃນຫັ້ນ ຕອນຢູ່ໃນຫັ້ນບໍ່? ຝັນເຫັນພະຍານາກ ຝັນກິນເຂົ້າໜຽວ ໂອ້ ຄັກແທ້ວ່າ. ເອີ ເຂົາຢາກເຂົ້າເດ້. ວ່າປັ້ນໄດ້ໜ້ອຍໜຶ່ງ ປັ້ນຄ່ຳກວ່າເດີ. ຄືຊິດີໃຈ. ນົກຂໍສົ່ງຄືນນະ ບໍ່ເອົາຫຍັງ ເອົາແຕ່ຊີວິດ. ຖິ້ມຢູ່ຫັ້ນເລີຍນະ. ພໍໄດ້ກິນຄ່ຳໜຶ່ງເນາະ. ຈຶ່ງວ່າ ເອົາຄົນອອກມາໃນຖ້ຳປຶບ ພໍດີຝົນຕົກ ຍ້ອມຟ້ານີ້ຂ້ອຍນະ ເບິ່ງແມ ຝົນຕົກເລີຍ ພໍດີຄົນອັນນ່າໄປສົ່ງຢູ່ໂຮງໝໍໝົດຫ້າຄົນ ພໍດີຝົນຕົກນີ້ນະ ຝົນຕົກແຮງຕອນນີ້ນະ ບໍ່ຮູ້ວ່າ ຄັນອັນນ່າ ສູ່ເຈົ້າໄດ້ມາອັນນ່າ ຢູ່ນຳເຈ້ນ້ອມນະ ໄດ້ຟັງປະຫວັດເຂົາເຈົ້າເວົ້ານະ ສະຫຍອງແຮງເດ້ ສະຫຍອງແຮງ ຟັງປະຫວັດທີ່ເຂົາເຈົ້າເວົ້າຫັ້ນນະ ປະຫວັດຂອງພູຫັ້ນນະ ເຈົ້າເບິ່ງແມ ເຈົ້າເບິ່ງມັນກະສະຫຍອງແລ້ວນີ້ນະ ເບິ່ງຕາມພາບນີ້ກະສະຫຍອງແລ້ວ. ດຽວວ່າງໆ ສຳເລັດພາລະກິດລຽບຮ້ອຍ ຂ້ອຍຊິມາເລົ່າໃຫ້ຟັງ. ມີແຕ່ຝັນເຫັນແຕ່ພະຍານາກ. ຕອນຢູ່ໃນຫັ້ນ ຕອນຢູ່ໃນຫັ້ນບໍ່? ຝັນເຫັນພະຍານາກ ຝັນກິນເຂົ້າໜຽວ ໂອ້ ຄັກແທ້ວ່າ. ເອີ ເຂົາຢາກເຂົ້າເດ້. ວ່າປັ້ນໄດ້ໜ້ອຍໜຶ່ງ ປັ້ນຄ່ຳກວ່າເດີ. ຄືຊິດີໃຈ. ນົກຂໍສົ່ງຄືນນະ ບໍ່ເອົາຫຍັງ ເອົາແຕ່ຊີວິດ. ຖິ້ມຢູ່ຫັ້ນເລີຍນະ. ພໍໄດ້ກິນຄ່ຳໜຶ່ງເນາະ. ຈຶ່ງວ່າຈຶ່ງໂທຫາຈຸເຂົາ ພໍ່ພະຈັນຫັ້ນແຫຼະ ລູກຊາຍວ່າຝັນຫາແຕ່ພະຍານາກຫັ້ນ ລະເຂົາບໍ່ເປີດທາງນະ ເຂົາກຽມວ່າຈະລຸຍອອກຫັ້ນນະ ນ້ຳຫັ້ນ ກຽມຈະລຸຍລະ ພໍດີນ້ຳຮອດ ກຽມຈະລຸຍລະ ເຄື່ອງຈັກເຂົາຢູ່ນອກ ຄືວ່າມີອັນເປັນໄປ. ລະບັດນີ້ຫັ້ນ ອັນຈຳພວກທີ່ວ່າ ອັນເຂົ້າໂຮມດຽວຫ້າຄົນຫັ້ນ ລະຄຳຫັ້ນລະຢູ່ນຳພໍ່ພະຈັນ ຢູ່ນຳຄຳ ແລະ ອັນຄຳທີ່ວ່າຢູ່ນຳລູກຊາຍ ທີ່ລູກຊາຍເຮັດກ່ອນຫັ້ນນະ ເຮັດກ່ອນຫັ້ນ ລະຂໍວ່າແນວໃດກໍຢ່າ ຊິບໍ່ເອົາ ຊິສົ່ງຄືນໃຫ້ເຂົາໝົດ. ລະເອົາຂຶ້ນ ເອົາຂຶ້ນ ເອົາຂຶ້ນກໍຍັງບໍ່ໄດ້ ລະເອົາ ຍັງເອົາໜ້ອຍໜຶ່ງເອົາໄວ້ຢູ່ປະຕູຫັ້ນນະ ກໍບໍ່ໄດ້ ຍັງຝັນຮ້າຍອີກ ລູກຊາຍວ່າ ຍັງຝັນຮ້າຍອີກລະ ເອີ ແນວໃດກໍຢ່າ ມື້ກູ້ໄພຊິມາເອົາມື້ວານຫັ້ນ ແນວໃດກໍຢ່າລະ ຂໍສົ່ງຄືນໃຫ້ໝົດລະ ອັນໃດກໍບໍ່ຈະເອົາອັນໃດເລີຍ ຂໍເອົາແຕ່ຊີວິດ ລູກຊາຍລະວ່າແນວນັ້ນ ລະນົກວອນຫາເຂົາ ເອົາຄຳໄປຄືນໃຫ້ເຂົາໝົດ. ລະພໍດີອັນກູ້ໄພນັ້ນໄປຮອດເສົາລະ ຝັນຮອດ ຝັນຮອດວ່າ ເອີ ຄັນເຈົ້າສົ່ງຄືນໃຫ້ເຮົາໝົດນີ້ກໍດີແຫຼະ ຄັນເຈົ້າສົ່ງຄືນໃຫ້ເຮົາໝົດລະ ຈະປ່ອຍແຕ່ເຈົ້າຜູ້ດຽວຫັ້ນແຫຼະ ລະເທື່ອໜ້າເທື່ອເນີລະບໍ່ມາເກີເນີ ລະວ່າແນວນັ້ນ. ພໍດີອັນບັງເອີນລະກູ້ໄພຫັ້ນມາຮອດ ລະມີໃຈຢາກມາເດ້ ຄິດແທ້ລະຈະບໍ່ໄດ້ມາ ມີສອງຄົນຝັນລະ ລະຢູ່ນັ້ນຫັ້ນ ລະຢູ່ນຳບັກຄຳຫັ້ນ ຢູ່ນຳພໍ່ພະຈັນ ພໍ່ພະຈັນຍັງ ມີ ເພາະວ່າມີຄົນໄປຢູ່ຫັ້ນແຫຼະ ແມ່ນເນາະ ຢູ່ໃນກໍກ່ອນຫັ້ນນະ ສົ່ງໝົດຫັ້ນ ມີແຕ່ລູກຊາຍອັນນີ້ ສົ່ງຄືນໝົດ ບໍ່ເອົາເລີຍຈັກໜ້ອຍ ຕິດກະໂຕມາຫັ້ນນະ ທີ່ວ່າໄປເອົາແຮ່ເອົາຄຳ ເຂົາມີເຈົ້າມີຂອງໄດ້ຢູ່ຫັ້ນ ມາຝັນໃຫ້ ເສັ້ນໄຫວ້ດີໆນະ ໄປເຮີເຂົ້າ ເຮີເຂົ້າ ເຮີເຂົ້າເຮີເອີຍ ເອີ ເຂົາໄປນີ້ເຂົາຕ້ອງແນ່ນອນແລ້ວ ຕ້ອງໃຫ້ຄອງຂອງອັນນັ້ນ ການເຊື່ອຖືເຊື່ອໃຈເຂົາກໍມີເດ້ເນາະ ເຂົາມີເຈົ້າມີເອີຍ ມີຜູ້ເຝົ້າຜູ້ຢູ່ ລະຄຳໂຕທີ່ນ້ອງເຫັນນີ້ ເອົາໄວ້ໃຫ້ພໍ່ ອັນພໍ່ ເອົາໃຫ້ຄຳເບິດຕິ ສົ່ງໃຫ້ແບບບໍ່ເອົາໄວ້ໃຫ້ເຂົາ ໃຫ້ເຂົາແບບວ່າຖິ້ມເລີຍ ຖິ້ມເລີຍບໍ່? ຂໍແຕ່ຊີວິດກັບ ດີແລ້ວ ດີແລ້ວ. ເຮົາຈຶ່ງໂທຫາແມ່ປະຈັນ ອັນນີ້ບໍ່ໄດ້ ເຮົາຈຶ່ງໂທຫາເອື້ອຍເຈົ້າ ໄປຫັ້ນຝັນແຕ່ແນວນັ້ນຕະຫຼອດ ຝັນເຫັນພະຍານາກ ຝັນເຫັນນັ້ນຕະຫຼອດຊິບໍ່? ເອີ ລາວລະວົນ ໂອ້ ຄົນໃຫຍ່ ຝັນເຫັນຄົນໃຫຍ່ຫວາ ສອງຄົນບໍ່? ເອົາແຕ່ຊີວິດ ໃສ່ສອງສົ່ງຂຶ້ນໃຫ້ເຂົາໝົດແລ້ວ ຈຶ່ງມີໃຈຢາກອອກ. ແລ້ວສີ່ຄົນນັ້ນເຂົາກໍຝັນບໍ່? ເຂົາກໍ ຝັນແບບເຮົາ ຝັນຄືດຽວເລີຍຕິບໍ່? ອໍ ເອີ ກໍຈັ່ງວ່າແຫຼະເນາະ ມັນດະສະລົງ. ເອີ ກໍດີແລ້ວ ກໍນ້ອງກໍເດີນເລີຍ ທຸກສິ່ງທຸກຢ່າງກໍບໍ່ ຂໍແຕ່ຊີວິດເດ້ ແລ້ວກໍ ກໍນົກຢາກດີ ເອີ ນົກຢາກດີແລ້ວຈຶ່ງ ປ້າເອີຍນີ້ບອກ ເອີ ສົ່ງ ເພາະວ່າສົ່ງຄືນໃຫ້ເຂົາເບິດຊະ ສົ່ງຄືນໃຫ້ເຂົາ ເອີ ເບິດທຸກຢ່າງ ເອີ ຂໍໃຫ້ເນາະ ລອດ ເຮົາລອດ ຂໍແຕ່ຊີວິດ. ນ້ຳລົງ ເຮົາພາກັນວິດນ້ຳຫັ້ນແຫຼະ ວ່າຊິອອກ ວິດ ວິດລົງ ນ້ຳມັນແຫ້ງ ຕອນນ້ຳມັນແຫ້ງ ເຂົາວ່າຕັ້ງໃຈວ່າຊິລຸຍອອກຫັ້ນເດ້ ຄິດວ່າຊິອອກນຳກັນຫັ້ນໝົດ ບາດໜຶ່ງນ້ຳມັນຂຶ້ນອີກ. ໂອ້ ລາວກໍເຮັດໄວ້ ຈັກມື້ລະກຽມຊິອອກ ນັບແຕ່ມື້ກູ້ໄພຫັ້ນຊິມາຊ່ວຍຫັ້ນນະ. ເອີ ອອກມາບໍ່ໄດ້ ນ້ຳມັນຮອດໂລດ ສາວລະສຳມາທິວ່າ ນັ້ນຫັ້ນ ແຂງແຮງດີເດີ ສະພາບມື້ນີ້ ຍັງອີກສີ່ຄົນຍັງບໍ່ໄດ້ອອກມາ. ມີແຕ່ອັນເປັນໄປ ນ້ອງສາຍພິນແຂງແຮງດີແລ້ວ ໄຂ້ກໍຢ່າອອກໄຂ້ລະ ມີແຕ່ລໍຖ້າຕິດຕາມ ຊ່ວງໜ້າມາເບິ່ງກໍຊິອອກໄດ້ເດີ ເມືອບ້ານໄດ້ເດີ. ເອົາຕິ ມີການນຳເຂົ້າມາຢູ່ເດ້ ເດີ ບັນຊີ ແລະອະນາໄມ ແລະອະນາໄມ ເຂົາຊິມາເບິ່ງນີ້ເດີ ມີເຄື່ອງໃຫ້ເປັນລະບຽບເດີ ຢ່າໃຫ້ເປັນໄດ້ ຜູ້ໃຫຍ່ ຖົງຢອດຖົງຢາງນີ້ຈັ່ງໃດເອົາໄປ ເອົາໄວ້ໄປຖິ້ມຢູ່ຖັງຂີ້ເຫຍື້ອ ແລ້ວກໍເກັບເຄື່ອງໄວ້ເປັນລະບຽບ ຈັ່ງໃດທາງ ຕົວນີ້ກໍເກັບເອົາໄວ້ລະບຽບນະ ຢ້ານດຽວຈັ່ງໃດເຂົາຊິມາອີກເດ້. ໝົດເກັບເຄື່ອງ ດີແລ້ວເດີ ແຂງແຮງແລ້ວນີ້ນະ. ບ່ອນນອນນີ້ກໍ ດີໃຈນຳ ກໍປະໄວ້ໃນນີ້ກໍ ທີ່ວ່າທີມກູ້ໄພຈາກປະເທດໄທ ຈາກຕ່າງປະເທດ ແລ້ວກໍທີມງານທຸກໆຂະແໜງການ ທຸກໃຊ້ທີມງານສາທາເຮົານີ້ ທີ່ວ່າຊ່ວຍເຫຼືອເຕັມທີ່ຈົນກວ່ານ້ອງສາຍນີ້ ໄດ້ຫຼາຍຢູ່ຫວາ ອອກມາມີແຮງ. ຄັນທີ່ໄປຫາເຮົານະ ໄດ້ຫຼາຍຢູ່ຫວາ ຕົວນະ ວ່າໄດ້ມື້ລະ 4-5 ແສນ ພໍມີຢູ່ມີກິນນະ. ນ້ອງກ້າ ໂຕທີ່ນ້ອງເອົາມາປະມານຈັກບາດ? ບໍ່ຮອດ ບໍ່ຮອດຫວາ? 4-5 ແສນໜຶ່ງ 4-5 ແສນໜຶ່ງຫວາ? ຫາກໍນັ້ນຍັງບໍ່ໄດ້ແມ່ນບໍ່? ມາຫາກັບເຂົ້າ ເຂົ້າໄປນຳເຂົ້າ ເຂົ້າໄປ ລະນະ ໄປດົນນັ້ນ ພວກລະ ອັນນັ້ນເຈົ້າເນາະ ມີແຕ່ມານັ່ງ ອັນນີ້ກໍເປັນແມ່ເດີ ບໍ່ໄດ້ເຮັດລະຕິ ແມ່ ອັນນີ້ເປັນລູກຊາຍ ໃຫ້ໄດ້ໄປຂາຍບໍ່ມີນະ. ໃສ່ໝົດກ່ອນເນາະ ບໍ່ໄດ້. ຍັງອີກສີ່ຄົນ ຄືຊິເອົາອອກມາມື້ນີ້ເດີ ດຽວຕິດຕາມນຳກັນ. ບໍ່ຮູ້ເລີຍເນາະ ມື້ວານນີ້ມັນມີກວດ ມີແຕ່ປົກກະຕິເບິດ ແຂງແຮງດີເດີ ມີແຕ່ລໍຖ້າຈັກໜ້ອຍນະ ເບິດແລ້ວກໍຊິຕິດຕາມອີກ ຄັນວ່າບໍ່ເປັນຫຍັງແລ້ວກໍຊິເມືອພັກຜ່ອນໄດ້. ຍັງອີກສີ່ຄົນ ລໍຖ້າມື້ແລງນີ້ ແລ້ວກໍມື້ນີ້ເດີ ຊິຊ່ວຍເຕັມທີ່ໃຫ້ໄດ້ ໃຫ້ອອກມາຄືນ້ອງສາຍທິບ. ລໍຕິດຕາມນຳກັນ ຍັງອີກສີ່ຄົນຊິເອົາອອກມື້ນີ້. ສຳລັບນ້ອງສາຍນີ້ປອດໄພແລ້ວ.